ຄິດເຫັນໝົດແລ້ວວ່າຊິຈ່າຍໄປແບບໃດ ເອົາໄປແບບໃດ. ບໍ່ຊ່າງໄດ້ລົງມືແລ້ວບໍ່? ຍັງບໍ່ມີແນວລົງມືໃດ. ອຶບ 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 ໂອ້ ເດີ ເດີ ໄດ້ບໍ່ພໍ່? ບໍ່ໄດ້ກະບໍ່ໄດ້ບອກເດີ. ກະບໍ່ໄດ້ກິນເດີພໍ່. ອາດຈະປົງກ່ອນກໍໄດ້ເດີ. ເດີ ຕັ້ງຊີ້ກ່ອນ. ອ່ອນມາແລ້ວເທີຍ. ເອົາລົງ ຮຶບ ຕັບ ເອົາຕົວນີ້ຂຶ້ນມາປະກົບມັນບາດນີ້. ໂອ້ຍ ຫາ ນຽນກິບ. ໂທ້ເນາະ ເຈົ້າຂອງເຮືອນຂຶ້ນເອງແລ້ວບໍ່ງານນີ້? ເບິ່ງເດີ ເບິ່ງເດີ ຂຶ້ນຊ່ອຍເພິ່ນ ບໍ່ມາເນາະ. ໂອ້ ທາງນັ້ນກໍເກັບໄມ້ເກັບຕອກໄວ້ລະ ເກັບທ່ອນໄວ້ ເພາະວ່າເຖົ້າພໍ່ລາວກໍຂີ້ຄ້ານຢາກນອນເຝົ້າເດ້ ມັນຍັງດ້າມເລັກດ້າມນ້ອຍເນາະພໍ່ເນາະ. ໂທ້ ກໍຖືວ່າຍັງບໍ່ຫຼາຍພີ່ນ້ອງເອີຍເນາະ. ເຄື່ອງເພິ່ນກໍໄດ້ທໍ່ໄມ້ແປ້ນລົມສາມແຜ່ນ ແລ້ວກໍໄມ້ເຊີລ່າ ໄມ້ເຊີລ່າຕັບໜຶ່ງກັບແຜ່ນໜຶ່ງ. ເຮົາວ່າໄປຝາກໄວ້ນຳຖຽງ ອັນຜູ້ທີ່ເຈົ້າອັນຝາກໄມ້ໄວ້ ເຈົ້າວ່າໄດ້ເຈົ້າພໍ່ເນາະ? ໄປຝາກໄວ້ຫັ້ນ ເຈົ້າຈັ່ງໄປນອນນະ. ຄືບໍ່ ເຈົ້າວ່າຄືບໍ່? ແມ່ນ. ເຈົ້າກໍບໍ່ໄດ້ນອນເນາະ. ປົກກະຕິກໍຊິໄປຝາກນັ້ນແຫຼະ. ແກ່ຊຸກຊະລໍໄປ. ພີ່ນ້ອງເອີຍ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ກະມາຕໍ່ອີກຄລິບເນາະ ທາງພໍ່ຊ່າງເພິ່ນກໍຂຶ້ນເກັບລາຍລະອຽດເຮືອນນ້ອງນ້ອຍເນາະ ຖືວ່າສຳເລັດໃນຄລິບນີ້. ເລື່ອງຂຶ້ນໂຄງໄມ້ ຂຶ້ນໂຄງຫຼັງຄາບ້ານນ້ອງນ້ອຍ ຍັງຂາດຕໍ່ສັງກະສີພີ່ນ້ອງເອີຍເນາະ. ຍັງບໍ່ທັນມີງົບ ຜູ້ໃດຢາກຊົດຊ່ອຍເນາະ ຫຼືວ່າຢາກສົມທົບກະຍັງໄດ້ເລື້ອຍໆຢູ່ພີ່ນ້ອງເອີຍເນາະ ຍັງບໍ່ພໍ ເພາະວ່າສັງກະສີນີ້ ເອົາຄັກໆແນ່ນີ້ ອັນດັບໝື່ນພຸ້ນໃດ໋ ອັນດັບໝື່ນກວ່າໆພຸ້ນ. ແຕ່ວ່າໂທເພິ່ນຖາມກັບນ້ອງນ້ອຍມື້ນັ້ນນະ ມັນ ໂດຍ ສະບາຍດີ ມັນບໍ່ຊົງຊິເປະພີ່ນ້ອງເນາະ. ດຽວຊິໃຫ້ພໍ່ຊ່າງເພິ່ນດຶງແມັດແທກຫຍັງເບິ່ງໃໝ່ ແລ້ວກະຈັ່ງຊິວ່າກັນອີກເທື່ອໜຶ່ງ. FC ເພິ່ນກໍຂໍມາຫຼາຍຢູ່ພີ່ນ້ອງເອີຍ ຂໍເລກຂໍຫວຍ ໃຫ້ນ້ອງນ້ອຍຈຸດທູບ ແຕ່ບໍ່ໄດ້ຊື້ມາ. ຝັນດີຫຍັງຢູ່ບໍ່ນ້ອຍ? ບໍ່ໄດ້ຝັນ. ວ້າຍ ຄືບໍ່ຝັນແດ່? FC ເພິ່ນຕັ້ງຄວາມຫວັງໄວ້ນຳເຈົ້າຢູ່ຫັ້ນ. ຝັນແລ້ວລືມ. ເອົາໃໝ່ ໄດ້ຍິນເນາະ. ເຮັດໃດຄືຝັນລະບາດນີ້? ມັນບໍ່ບາລານກັນບໍ່? ບໍ່ຮັບກັນ. ເອົາໄມ້ພີ່ນ້ອງເອີຍເນາະ ແຕ່ວ່າເອົາໄມ້ອັນວ່າແປ້ນລົມມາໂລດນັ້ນແພງເດ້ 300. ເອົານ້ຳກ່ອນ ເອົານ້ຳເລີຍ ເອີດ ແລ່ນ ແລ່ນ ແລ່ນຫັ້ນ. ໂອ້ຍ ຍ່າງກິນເຂົ້າຫ້ອມເຂົ້າຫ້ອຍແລ້ວພີ່ນ້ອງເອີຍ. ນີ້ກະໄດ້ຍິນແມ່ລັດເພິ່ນເວົ້າຢູ່ພີ່ນ້ອງເນາະ ຄືບໍ່ຊວນກັນເອົາຜ້າປິດໄວ້ໂລດວ່າຊັ້ນ. ຄັກແທ້ກະປິດໄວ້ນະ ຢ້ານນູ້ນນີ້ນັ້ນຕົກ ງົວນ້ອຍບໍ່ ແບ້ມາບໍ່ນີ້ ຫ້ວຍ ຕົກລົງຫັ້ນກະງານເຂົ້າອີກດອກ. ຍໍຜູ້ໜຶ່ງຜູ້ດຽວບັດບໍ່ໄດ້ອີກເດ້ພີ່ນ້ອງ ໜັກຄືກັນເດ້. ແລ້ວຊິຫາບໍ່ຊ່າງລາວຍໍໃສ່ຊ່ອຍ. ເຈັບແອວແລ້ວ ເຈັບແອວແລ້ວ ໜ້ອຍຄົນເນາະ. ມາຫຼາຍຄົນ ໄຄໆຢູ່ໄດ໋. ມື້ໃດມາຫຼາຍຄົນກໍຍັງໄດ້ຢູ່ດອກ ບໍ່ແມ່ນຫຍັງດອກ. ຖ້າວ່າເຮົາບໍ່ໄດ້ດຳເນີນການຕໍ່ນີ້ກະປະໄວ້ຕາງ່າງຊັ້ນ ກະຢ້ານມີສັດສາວາສິ່ງມາຕົກ. ມື້ວານນີ້ກໍຄືວ່າເຫັນງູບໍ່? ມື້ວານນີ້ກໍຄືວ່າງູລົງ. ໃສ່ໄມ້ໃຫ້ມັນເປັນ ຂຶ້ນຮຽບຮ້ອຍແມ່ນບໍ່ພໍ່? ໃຊ່ ພໍ່ ເປັນຈັ່ງໃດອັນວ່າ ນານັ້ນເຖິງບໍ່ໄດ້ໄຖ? ບໍ່ມີເງິນຊື້ນ້ຳມັນບໍ່? ຍັງບໍ່ຊື້ນ້ຳມັນ. ເອົາບໍ່ ເງິນເຮົາຊິໃຫ້ຢືມ? ໂອ້ ຮະ? ບໍ່ມີເງິນໃຊ້. ແຕ່ວ່າບໍ່ມີເງິນຊື້ນ້ຳມັນແລ້ວຊິໃຫ້ຢືມ ເອົາບໍ່? ກະຢືມກໍບໍ່ໃຫ້ຢືມຫຼາຍດອກ ຈັກ 4-5 ແສນນີ້ແຫຼະ. ເນາະ ເວົ້າຫຍອກທາງພໍ່ລາວ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໃຫ້ງົບມາຊື້ນ້ຳມັນຢູ່ ແຕ່ວ່າຍັງບໍ່ໄດ້ບອກລາວ ຖ້າລຸ້ນກັນເນາະພີ່ນ້ອງເນາະ ວ່າຊິເທົ່າໃດເນາະ. ຍັງຊິຖ້າເຊີໄພຣສ໌ນ້ອງນ້ອຍເພິ່ນຢູ່ພີ່ນ້ອງ ເພິ່ນຍັງໄປທຸລະເພິ່ນຢູ່. ບ່າວຕ້າເອງກະບໍ່ມີຄືກັນຫັ້ນແຫຼະເນາະພີ່ນ້ອງເນາະ ວ່າຢາກຢອດເຂົ້າຢອດນ້ຳຢູ່ ປຸຍກະສອບໜຶ່ງ 1,200 ພຸ້ນນະ ດຽວນີ້ ບໍ່ໄດ້ໃສ່ລະ ກະສອບ ໄດ້ປະມານ 10 ລິດນະພີ່ນ້ອງເນາະ ໄດ້ 10 ລິດ ໜ້າຈະແລ້ວນະ ບ່າວຕ້າ ແລ້ວກໍກັບປຸຍຈັກສອບໜຶ່ງພີ່ນ້ອງ ຈະຫວ່ານໄດ້ຢູ່ ແຕ່ວ່າຍັງບໍ່ພ້ອມ. ໂອ້ ເພື່ອຊິຮອດວັນທີ 24 ວັນທີ 24 ມາກໍຄິດເຫັນໝົດແລ້ວວ່າຊິຈ່າຍໄປແບບໃດ ເອົາໄປແບບໃດ. ພໍ່ຊ່າງໄດ້ລົງມືແລ້ວບໍ່? ຍັງບໍ່ມີແນວລົງມືໃດ. ຍັງ ເບິ່ງງວດນີ້ແຫຼະ ຖ້າເບິ່ງງວດນີ້ກ່ອນ. ແມ່ນ ຊິຢອດໄວ້ບໍ່ເຈົ້າກະ? ຍັງບໍ່ຮູ້ຈັກເຮັດແນວໃດ. ອີນະ ກະປູກກໍຍັງບໍ່ທັນມີ. ໄດ້ກະປູກສອບ 5 ແສນ. ໂອ້ຍ ແພງ ແພງ ແພງເນາະ. ເກັບໄວ້ໂລດພໍ່ເອີຍ ເກັບໄວ້ແລ້ວກະເຈົ້າກະແລ້ວບາດນີ້ ເຂົ້າເມືອນອນຢູ່ນາພຸ້ນລະ. ໂອ້ຍ ຖ້າແມ່ລາວນອນຜູ້ດຽວ ບໍ່ຄິດຮອດລູກຄິດຮອດເມຍບໍ່ເອີຍເນາະ? ຄິດຮອດແລ້ວເນາະ ແຕ່ວ່າບໍ່ມີຜູ້ເຝົ້າເຄື່ອງເນາະ. ໂອ້ ເຮັດປະກັນມັນບໍ່ໄດ້. ຄົນເຮົາ ພໍ່ຊ່າງເພິ່ນກະຖືວ່າຂ້າງນີ້ບໍ່ໄດ້ໃສ່ແມ່ນບໍ່ພໍ່ຊ່າງ? ຍັງ ຖ້າສັງກະສີມາກ່ອນແມ່ນບໍ່? ຮຽບຮ້ອຍບໍ່? ຈາກນີ້ຕ້ອງຈະມັບແລ້ວ. ມີແຕ່ອັນນີ້ມັນແຫຼະພີ່ນ້ອງເນາະ ບັດມຸງສັງກະສີເຈື່ອໆແຫຼະ ເອົາພະລາຍເຊັດພີ່ນ້ອງ ເອົາພະລາຍເຊັດ ຕົກໃສ່ກະຫຼອນບໍ່ຄັບ? ເພື່ອໄດ້ນີ້ເນາະ ດຽວຝົນຕົກໃສ່ມັນກະຫຼອນຊັ້ນ ຄັນບໍ່ຫຼອນກໍແມ່ນໄດ້ເຊັດນະພີ່ນ້ອງ ມັນຈັ່ງຂາວ ມັນຈັ່ງງາມ. ຄືອັນຄ່າຊ່າງນີ້ຍັງຕິດເຈົ້າເທົ່າໃດເກາະ? ລ້ານປາຍ ຍັງລ້ານປາຍ. ບໍ່ ຢ້ານເພິ່ນນີ້ກໍບໍ່ຍາກດອກ ດຽວເພິ່ນແວ່ຢູ່ບ້ານຢູ່ເຮືອນເຈົ້າກໍໄດ້ດອກ ລ້ານໜຶ່ງ ແລ້ວກໍບັດສ່ວນເອົາສັງກະສີມານີ້ກໍຈ່າຍອີກ 7,000 ບໍ່? ໄດ້ຍິນເວົ້າກັນ ຈ່າຍ 7,000 ຖືວ່າຈົບ. ເປັນໃດ ຊິເມືອພໍ່ຊ່າງບໍ່? ເມືອເອົາເລີຍ ມາເນາະ. ເມືອເອົາລະ. ວ່າແລ້ວ ມາໜ້ອຍ ມາ. ຂ້ອຍແຮງບໍ່ມີຮອດແນວເຜືອມັນຢູ່ ຫ້າໂຕ ຫ້າໂຕຍັງ ເຮົາຢາກລ້ຽງໝາຕາຍໝົດ. ຕາຍແລ້ວບໍ່ໝານະ? ຍັງສາມໂຕ. ເອົ້າ ຍັງຢູ່ ສະແດງວ່າບໍ່ເບິດອະ. ມີເຂົ້າເກືອມັນຫຼາຍແທ້. ເກືອ ໝານຢູ່ບໍ່ລະ? ໝານແຕ່ປັ້ນເຂົ້າໄປຈັກ. ໝານຢູ່ ໝານຢູ່ ເຫັນໝານແຕ່ປັ້ນເຂົ້າແລ້ວ. ມື້ໜ້າກ່ອນ ມື້ໜ້າກ່ອນວ່າ. ມື້ໜ້າກ່ອນ ມື້ໜ້າກ່ອນ ມື້ນີ້ ມື້ໜ້າກ່ອນຈັ່ງຄ່ອຍວ່າມັນ ເລື່ອງເງິນ ເລື່ອງໝານີ້. ມື້ນີ້ສຸຂະພາບຮ່າງກາຍບໍ່ຄ່ອຍໂອເຄ ເມື່ອຍໄດ໋ໜ້ອຍ ເມື່ອຍໃນກະດູກກະເດຍครับ. ມັນເປັນທີ່ໃດ? ມັນແດດຫຼາຍ ເປັນບໍ່ຊ່ວງ ມັນແດດຫຼາຍ. ຍາມແສງອອກເມືອນຳກັນ ແລ້ວກໍມານອນນຳແມ່ສຸກ. ມື້ເຊົ້າແລ້ວກໍຂີ່ລົດມານຳກັນ. ເອົາລະ ນອນລູກສາວຂ້ອຍ ລູກຊາຍຂ້ອຍຄືນໜຶ່ງ. ຂ້ອຍເອົາໄປເມືອກັນ ແລ້ວກໍໄປກິນຢູ່ດອກເຂົ້າ ແຕ່ອາຫານນີ້ຈັກຊິກິນອາຫານຫຍັງ. ຫານຳມື້ນັ້ນລະບໍ່ໄດ້ກິນ. ເອົາເນາະ. ຄັນເມືອກໍບອກພໍ່ເຈົ້າຢູ່ເດີ. ໂອ້ຍ ນ້ອງນ້ອຍຊິເມືອບໍ່ຊ່າງເດີມື້ນີ້ເດີ. ບໍ່ໄດ້ຫ້າມບໍ່ໄດ້ຫ່ວງຕິ? ບໍ່. ໂດຍ ເອົາມາໜ້ອຍ. ເມືອເອົາມາໜ້ອຍເພິ່ນວ່າ. ໄປຮອດສອງພຸ້ນແລ້ວ. ບໍ່ແກ້ວໂທບອກເພິ່ນ. ສາມແລ້ວຢູ່ເຮືອນ. ເຮົາມີເວລາ ມີແຕ່ເຮັດໄດ້ອັນໄມ້ສະຫຼານີ້ ເຈົ້າຊິເອົາໄປວິທີໃດບາດນີ້? ຫາມໄປປະໄວ້ນີ້. ຫາມກະຫາມຕອນນີ້ແຫຼະ. ຖ້າບໍ່ຫາມຕອນນີ້ ບໍ່ໄດ້ມີຜູ້ຫາມຊ່ອຍເຈົ້າໄດ້ບາດນີ້. ເຈົ້າຫາມໄຫວຢູ່ຕິ? ແບກໄຫວຢູ່ຕິ? ຫາ ຊິຫາມກັບໃຜຊະ? ພໍ່ຊ່າງເຈົ້າກໍລອງຫາ ລອງເວົ້າລາວເບິ່ງ. ລອງຫາລອງເວົ້າລາວເບິ່ງ. ບໍ່ແມ່ນວ່າມັນເບົາປານໃດເດ້ນີ້. ບາດນີ້ເລື່ອງຂອງເລື່ອງນີ້ ເຈົ້າຈັດການບໍ່? ຫາມ ຕ້ອງຫາມທາງຕະແຄງເດ້ ຕັ້ງສະບາຍນະ. ສາມຄົນໄດ້ຢູ່ດອກ. ໄດ້ຢູ່. ມີແປ້ນພ້ອມ ຫາມໃສ່ແປ້ນ. ບໍ່ແຫຼະ ຕັ້ງເອົາ ເອົາທາງຕັ້ງເອົາເດ້. ນີ້. ໂອ້ຍ ຖ້າວ່າໄປເຮັດຊັ້ນ ໜັກແຫຼະ. ຈຳແຮງ ມັນເບົາ. ໜັກຢູ່ໃດ ເປັນປູນ ເປັນປູນວ່າເນາະ. ເອົາເຊືອງໄວ້ນີ້ກໍເອົາໄມ້ເຕັງໄວ້ ຊິເປັນຫຍັງບໍ່? ວ່າບໍ່ ໝູ່ກໍສຽງຫຼັກໃຊ່ບໍ່ເຮີ້ຍ? ໄມ້ມັນຊອດເຂົ້າໄວ້ເລີຍແລ້ວ. ໄມ້ສັ້ນໆ ຊິປຸກໄວ້ເນາະ. ນີ້ເອົາໄມ້ແປ້ນນີ້ເຕັງໄວ້ນີ້ ແປ້ນມາຂີ່ໄວ້ນີ້ ບໍ່ວ່າດອກ ນີ້ຊິຈ້ອງເອົາຂອງກັນເລີຍ. ໝູ່ຊິເອົາໄປກໍໄປເຊີນເນາະ. ໂຢ ເຮັດໄດ້ຊະ ເຮືອນກໍແລ້ວແຫຼະ ພໍແຫຼະ. ບໍ່ພໍແລ້ວ. ແນ່ ຫາມບໍ່ໄດ້ເທົ່ານັ້ນແຫຼະຊະ. ເຈ້ພຸ້ນວ່າ ວ່າດອກ ສຽງຫຼັກແທ້ບໍ່ເຮີ້ຍ. ຢ່າງນ້ອຍແບກແລ່ນໄດ້ຊ່ຳນີ້ຫາ. ເສື້ອຂອງຄົນມັນເປັນແຄ່ໂຕ. ມັນແນວມັນໄດ້ເຂົາເອົາໄປກໍຈົ່ມເບິດປີແລ້ວ. ຢືມເງິນເຮົາເນາະ. ຢືມເງິນເຮົາໄປ ເຮົາຢາກໄປຊື້ຍາກເດ້ບັດ. ຍາກແລ້ວ ເພື່ອມື້ຊິໃຊ້. ເພື່ອມື້ຊິໃຊ້ ບໍ່ແຮງໃດ ມັນໄປຖາມໝູ່ຮ້າຍຊະ. ເອົາໄປມາເງິນເຈົ້າຂອງຖືກໝູ່ຮ້າຍຄັບ. ໂອ້ຍ ໃຫ້ເອງ ໃຫ້ເຮັດຫຼາຍເທື່ອ. ໃຫ້ໝູ່ຢືມເງິນບັດຖືກຮ້າຍຄັບ. ໂອ້ຍ ຟັງບົດຟັງຫຍັງມ່ວນ ແສນ ສອງແສນ ສາມແສນ. ເອົາໄປມາເຈົ້າ. ບໍ່ ເພາະວ່າຕັບໜຶ່ງມັນກໍບໍ່ໄດ້ຖືກໆເດ້ພີ່ນ້ອງ 700-800 ພຸ້ນໄດ໋ນີ້. ແມ່ນ. ແຕ່ວ່າໄລຍະທາງມາໜອງນ້ອຍເພິ່ນມັນໄກ ເພິ່ນເລີຍເອົາ 800 ພີ່ນ້ອງເນາະ. ແຕ່ວ່າໄລຍະໃກ້ແດ່ເພິ່ນກໍສົ່ງຕັບ 700 ເພິ່ນກໍອີງຕາມໄລຍະທາງ. ແຕ່ວ່າຄືມີລົດຮຸນໄດນີ້ ແກ່ໄປຄືນ ໂອ້ 800 ກໍໄດ້ຊື້ຫຼາຍຢ່າງຢູ່ໃດ໋. ໄດ້ຊື້ນ້ຳເມືອງນ້ຳມັນເຕີບໄດ໋ 800 ກໍ. ກໍຈາກຜົນກໍຊິບໍ່ດອກພຸ້ນລະວະ. ບໍ່ ບໍ່ດອກໄດ໋ໄມ້ນີ້. ບໍ່ດອກເນາະ. ບໍ່ ບໍ່ແມ່ນແນວດອກ. ມັນດິນ ມັນດິນ. ຖ້າວ່າຜູ້ນ້ອຍຜູ້ໜຸ່ມກໍໄດ້ຢູ່. ເຈົ້າກໍບໍ່ໄດ້ບໍ່ ແບກກັບເຮົາ? ໄດ້ຢູ່ດອກ. ໄດ້ບໍ່? ໄດ້ ໄດ້. ລອງເບິ່ງບໍ່? ໄດ້. ຍົກເຂບາຍຈຶ່ກ ຍົກເຂບາຍຈຶ່ກເລີຍ. ນ້ອຍ ມານ້ອຍ. ໂອ້ຍ ເຈົ້າບີບມັນສິວລະ. ແບກນີ້ ແບກນີ້ ແບກໄດ້. ໂອ້ ບາດໂທດິ ເອົາ ເຈົ້າສຸບດີເດີ. ເຈົ້າ. ຫ້າມໃຫ້ມັນຫັກເດ້. ລອງບໍ່ພໍ່? ຂອງກິນ ມາຂັບບໍ່ໄດ້ແມ່ນຕຳ ຫ້ອຍໄວ້ ມາ ພໍ່ ນີ້ລອງເອົາຕົວນີ້ອອກກ່ອນພໍ່ ນີ້ ນີ້ຕົວນີ້ ເອົາຕົວນີ້ອອກກ່ອນນີ້ ລອງເບິ່ງນີ້ ນີ້ ມາໃສ່ນີ້ ມາໃສ່ໄມ້ນີ້ ໃສ່ໄມ້ ມາປະໄວ້ນີ້ກ່ອນ ນີ້ ນີ້ເຈົ້າລອງຕັ້ງຂຶ້ນເບິ່ງນີ້ ໜັກເດ້ ຕັ້ງເອົາ ຕັ້ງເອົາຊິ ໄດ້ບໍ່? ໄດ້ ໄຫວບໍ່? ອຶບ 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 ໂອ້ ເດີ ເດີ ໄດ້ບໍ່ພໍ່? ບໍ່ໄດ້ກະ ບໍ່ໄດ້ບອກເດີ. ກະບໍ່ໄດ້ ຖິ້ມເລີຍເດີພໍ່. ພໍລາວໄດ້ເຂົ້າໄປນອນນຳເມຍລາວນະ ພີ່ນ້ອງເນາະ. ນ້ອງນ້ອຍຢູ່ກາງ ມັນຈະບໍ່ເຖິງນະ. ບໍ່ເຖິງ. ບໍ່ເຖິງບໍ່? ຊິໄດ້ບໍ່ມີລົດໄຖ ມີໄຖຈັບຂີ້ໄຖໂລດ. ຈະເມື່ອຍແລ້ວບອກເດີ ເມື່ອຍກໍເຊົາກ່ອນ. ຮະ? ຮອດບໍ່? ເຈົ້າຄືເອົາອຽງແທ້ ເຈົ້າແຮງແທ້ ຄືບໍ່ປ່ອຍອອກມາແດ່? ປ່ອຍອອກມາພີ້ແດ່ ດຽວມັນທັບຄໍ. ທັບຄໍ ໝາເບິ່ງນີ້ມັນຢາກຄິດເດ້. ເກ ເກ ກຶມ ກຶມເລີຍ. ແຜ່ນດຽວນະ ປະມັນຫັ້ນແລ້ວ ແຜ່ນດຽວນະ ປະໄວ້ເອົາເຕັງກັບໄມ້ຫັ້ນເດີ ກະເທີນ ບໍ່ມີໃຜເອົາໄປດອກ ແຜ່ນດຽວໜຶ່ງ. ໂອ້ ໂຕນີ້ 800 ເນາະ ກໍມັນເງິນ 800 ບາດ ເສຍດາຍບໍ່ຕາ ເພື່ອຊິຫາໄດ້. ບໍ່ແມ່ນຂອງຖືກໆເດ້ນີ້. ເດີ ໃກ້ແລ້ວ ໃກ້ແລ້ວ ໃກ້ຮອດແລ້ວ. ລົດໄຖມາ ເຈີລົດໄຖ ຖືກໄປແລ້ວກໍໄປດອກ. ຈະເບິດແນວນອນເຝົ້າແລ້ວບາດນີ້ນະ. ໄປໄວ້ບ່ອນໃດ? ໄວ້ນີ້ເນາະ ຫາແນວຮອງເອົາເນາະ. ນີ້ຊັ້ນເອົາເຂົ້າຫ້ອມ ຫ້ອມເກົ່າໄມ້ນີ້. ອາດຈະປົງກ່ອນກໍໄດ້ເດີ. ເດີ ຕັ້ງຊີ້ກ່ອນ ຢ່າຟ້າວລົ້ມລົງ ຢ່າຟ້າວລົ້ມລົງ ຊິນອນ. ປວກບໍ່ມີກິນເນາະ. ບໍ່ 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 ປວກບໍ່ກິນໄມ້. ໂອເຄ. ຍາມບອກຕີນ. ໄປໂລດ. ມາ ບາດນີ້ເຮົາຊິໃສ່ຫົວນີ້. ຍໍ ຍໍ. ຝາກໄມ້ແດ່ເດີ. ຝາກໄມ້ແດ່ເດີ. ມັກດອກ ມັກດອກ. ເຈົ້າກໍຫາປີກໄມ້ກໍໄດ້ມາໃສ່ ສົດໄມ້ສົດຫຍັງນະ. ໂອ້ ໄດ້ບໍ່? ໄດ້ເນາະ. ບໍ່ ມັນກໍບໍ່ຫັກງ່າຍປານໃດດອກ ມັນຫຼາຍອັນ. ຫ້າແຜ່ນ ຫ້າແຜ່ນ. ຕົວນັ້ນແຫຼະເຕັງໄວ້ຫັ້ນຕົວນະ. ໄປ ຂອບໃຈຫຼາຍໆເດີ. ຍ່າງຖືກ້ອງເພິ່ນໂລດເນາະ. ເອົາກໍແຕ່ພໍເຊໄປ ພໍເດີ. ຖືວ່າທຳໄດ້ນ້ຳມັນລະໄຖນາເນາະ. ໂດຍ. ໂອ້ຍ ອອກມາພີ້ບໍ່ໄດ້ແລ້ວ ຖ້າວ່າມັນບໍ່ມີວຽກຢູ່ນີ້ລະກະ ຍາມໄຮ່ຍາມນາເລີຍເຮີ້ຍ. ໄຖນາຢູ່ພຸ້ນລະ. ໄຖເປັນຢູ່ບໍ່? ບໍ່ເປັນ. ບໍ່ເປັນກໍຮຽນເດີ. ໂດຍ. ເຫັນບໍ່ນ້ອງອ້າຍຖ່າຍວານນີ້? ໂດຍ ເບິ່ງບໍ່ໃນຄລິບນະ? ບໍ່ເຫັນໃດ ບໍ່ເຫັນ ມັນໂດນຂຶ້ນນະ. ເຮີ້ຍ ຂ້ອຍບໍ່ໄດ້ເບິ່ງ. ແຕ່ບໍ່ເຂົ້າໄປຢູທູບເບິ່ງ. ແມ່ນບໍ່? ໂດຍ. ເຂົ້າໄປເບິ່ງລະ. ເດີ ຮ້ອນ. ເຊໄປພໍ່ຊ່າງເອີຍ. ເອົາ ມີແຕ່ໂຕນີ້ນັ້ນລອງໄວ້ນີ້ເລີຍພໍ່. ແຜ່ນດຽວນີ້ກະເທີນ. ຍໍອອກໜ້ອຍນີ້ ຍໍອອກ ຍໍອອກແລ້ວເອົາໂຕນີ້ເຂົ້າກາງ. ຍໍອອກກໍໂລດ ຄົນບອກ. ເຮັດຫຍັງຫັ້ນນະ? ຈູດມະນາວໄວ້ໃຫ້ກົບຊົນນະ. ກົບມາຮ້ອງ ມັນວິ່ງຊົນ ໄວ້ກຽດນ້ອຍ. ເອີ ລົງມານີ້ ນີ້ ໂຕນີ້ໄປ ຕັ້ງ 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 ຫັກເລີຍ. ເອີ ອ່ອນມາແລ້ວເດີ. ເອົາລົງ ເອີ ຮຶບ ຕັບ ເອົາໂຕນີ້ຂຶ້ນມາປະກົບມັນບາດນີ້. ກູ ນຽນກິບ ເຕັງໄວ້ຄືເກົ່າ. ໃຜຊິເຫັນ ຄັກເສີຍ ຮຽບຮ້ອຍ. ມີແຕ່ບາດແລງຊິເຂົ້າໄປໃນເລີຍເຫໍພໍ່? ເອົາກະຕຸກນ້ຳກະຕຸກໃນເຈົ້າເດ້. ເອີ ແລ້ວແຫຼະຄົນ ເອີ ໃຄຢູ່ເພິ່ນມີລໍ້ແຫຼະເນາະ. ແພຫຍຸມແພຢາງ ເກັບໄປໄວ້ ມັນຈັ່ງ ແພຢາງກໍຊິຕາກໄວ້ນີ້ ເຂົາຊິເອົາໄປ ວ່າດອກ ຊິເອົາໄປ ມັນຂາດ ຢ້ານມັນຂາດແລ້ວລົງ ກໍປົດລົງ ແຕ່ວ່ານີ້ກໍປົດແລ້ວກໍພັບເມືອ ເທົ່ານັ້ນແຫຼະ. ຍາກຫຍັງ ແປ້ນປ້ານີ້ປະໄວ້ຊີ້ແຫຼະ ມາກໍແມ່ນັ່ງແມ່ຫຍັງຊີ້ແຫຼະ. ເອີ ເຈົ້າມາ ໝູ່ກໍບໍ່ລັກເອົາດອກ ເວົ້ານັ້ນກະ ໝູ່ຢາກໄດ້ກໍເອົາຊະ. ເອົາກູກິນກູກີ້ຫຼາຍເນາະ ເອົາກິນກູກີ້ ທານໄປຊະ ເປັນຈັ່ງໃດ ເມື່ອຍນະເນາະ. ເປັນໄດ໋ ໝູ່ທານມາແລ້ວ ເອົາໄປຕໍ່. ໂດຍ ໂດຍ ແນວນັ້ນແຫຼະຊະພີ່ນ້ອງເອີຍ. ໄປຊະເນາະ ໂດຍ ຄືຊິໄດ້ຂໍໂຕຈົບຄລິບກ່ອນ. ເອົາ ສະບາຍດີເດີຊັ້ນເດີ. ໂດຍ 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 ຂອບມຸກຂອບໃຈພໍ່ຊ່າງຫຼາຍໆ ເພິ່ນກໍມາຊ້ຳງານໃຫ້. ໂດຍ ເອົາ ນ້ອງນ້ອຍກໍຂໍໃຫ້ໂຊກໝານ. ໂດຍ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ຢາກຊົດຢາກຊ່ອຍເດີ. ໂດຍ ເອີ ຝັນດີຫຍັງກໍບໍ່ໄດ້ຝັນ ເພິ່ນວ່າມື້ຄືນນີ້ ແລ້ວ ໂດຍ ມື້ໜ້າກ່ອນພີ່ນ້ອງເອີຍ ຊິເອົາທູບມາຈູດໃຫ້ FC ຂໍມາຫຼາຍຢູ່. ມີຄົນແຊັດມາຫາເຈົ້າຫຼືບໍ່? ເອີ ບໍ່ມີ. ມາໃໝ່ເນາະ ໄດ້ແຫຼະພີ່ນ້ອງເອີຍ. ເອົາ ໂອ້ຍ ເນາະ ໂອເຄເດີພີ່ນ້ອງເດີເນາະ ວ່າຄຳເວົ້າຄຳຈາໃດ ເວົ້າຜິດພາດປະການໃດ ເວົ້າບໍ່ມ່ວນມ່ວນຫູກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຊິໄດ້ຂໍໂຕຈົບຄລິບກ່ອນພີ່ນ້ອງ. ສະບາຍດີພີ່ນ້ອງເນາະ ບາຍບາຍ.